ບໍ່ເຄີຍມາຕະຫຼາດຊົ່ວໂມງນີ້ທຸກຄົນ. ມາຕະຫຼາດຄ່ຳຫາກໍເປັນຄັ້ງແລກ. ຄົນກໍຍັງຫຼາຍຄືເກົ່າຢູ່. ເອົາປີ້ກ່ອນ. ບາງຄົນກໍກັບ ບາງຄົນຫາກໍມາ. ແມ່ຄ້າຄືກັນ ແມ່ຄ້າບາງຄົນກໍຂາຍເບິດລະ. ແຕ່ວ່າເຮົາ ຮ້ານເຮົາຊິໄປຊື້ນີ້ ມັນຊິມີບໍ່ ເພາະເຮົາມາຄ່ຳແບບນີ້. ຮ້ານລາວນີ້ກໍມີຂາປະຈຳຫຼາຍຢູ່ເດ້. ຊຸດນີ້ນີ້ເຮົາເອົາຫຼາຍ ເອົາຫຼາຍ ເພາະວ່າມື້ອື່ນມື້ຮືນີ້ເຮົາບໍ່ໄດ້ຢູ່ ເຮົາຊິເດີນທາງໄກ ບໍ່ມີຜູ້ໃດມາຊື້ໃຫ້ ກໍເລີຍເອົາໄວ້ເລີຍ. ຮອດບໍ່ 10 ເນຍ? ຮອດ ເອົາ 10 ມາຄ່ຳ ມາຄ່ຳ ຄິດວ່າຊິໝົດລະ. ຕຽມພ້ອມແລ້ວ. ອັນ ແລ້ວກະສະຫຼັດສອງເດີ. ໝາກແຕງໜຶ່ງ ກະລົດສອງ ເອົາຫຼາຍຊຸດນີ້ ເພາະຊິບໍ່ໄດ້ມາອີກປະມານສີ່ຫ້າມື້ຈຶ່ງໄດ້ມາ. ມືດໆ ຄ່ຳໆ ມື້ນີ້ ແຕ່ວ່າຕະຫຼາດກໍຄົນເຕັມຄືເກົ່ານີ້. ເອົາເລີຍເດີ ເອົາເລີຍເດີ. ເຫັດອີ່ຫຍັງກໍມີໝົດຄົບຊຸດ. ເອົາຫຼາຍເລີຍມື້ນີ້. ອັນນີ້ສອງ ສະຫຼັດສອງ. ມືດຊ່ຳນີ້ຄົນກໍຍັງມາຢູ່ ເພາະຄົນຫາກໍເລີກຈາກຕະຫຼາດກໍມີ ພະນັກງານຢູ່ຕະຫຼາດທຸກຄົນເລີຍ. ຊຸດນີ້ເຮົາຊື້ຫຼາຍ ຊື້ຫຼາຍ ປະມານສາມ ສີ່ມື້ ຫ້າມື້ ເຮົາຈຶ່ງຊິມາເທື່ອໜຶ່ງ. ແຕ່ບໍ່ຮູ້ວ່າເຮົາຊິເອົາຫຍັງໄປກິນແລງເນາະມື້ນີ້. ລໍຖ້າໄລ່ຄ່າຜັກຮຽບຮ້ອຍກ່ອນແລ້ວຈຶ່ງຊິ. ຈັ່ງຊີ້ ຈັ່ງຊິໄປຊື້ຂອງກິນເຮົາ. ໂອ້ ເກືອບໝົດເລີຍເນາະ ເຫຼືອແຕ່ຫົກເຈັດຫົວ. ປະມານ 8 ໂມງນີ້ກໍຄົນບໍ່ມານັ້ນບໍ່? ອໍ ຊຸມເຈົ້າປິດຈັກໂມງປິດນະ? ອໍ ໂຮງງານເຂົາກໍເລີກໝົດແລ້ວເນາະ ສ່ຳນັ້ນເນາະ. ອໍ ຂາຍດັບຂາຍດີແຕ່ລະຮ້ານ ໂອ້ ທຳມະດາ. ໂຊນຂາຍຊີ້ນຂາຍຜັກ ໂຊນຂາຍຊີ້ນຂາຍປາຢູ່ຝັ່ງນັ້ນພຸ້ນທຸກຄົນ. ຂາຍເສື້ອຜ້າກໍມີແຕ່ໜ້ອຍດຽວ ຢູ່ລຽບແຄມ ເປັນສອງແຖວ ເບື້ອງລະແຖວ. ເຫຼືອນັ້ນກໍເປັນຜັກຢູ່ເຄິ່ງກາງ ຜັກນີ້ຫຼາຍກວ່າໝູ່ ຊີ້ນກໍແຖວດຽວ. ເອົາ ໄລ່ມາບາດນີ້. 85 ມື້ນີ້ລົງຢູ່ ຊີ້ນລົງ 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 85. ເອົາຜັກໄປແກງໃສ່ຊີ້ນໝູກໍເອົາ. ທົ່າໃດ? ລະ 10 ຊິໄດ້ສອງອັນ 15 ສອງມັດບໍ່? ສອງມັດນະ ສອງມັດ 15 ເອົາສອງກະສອງເອົາ. 15 ບວກຕົວນີ້ເປັນຫ້າຫວາ? ຕົວນີ້ເປັນ 20 ເນາະ. ບາດນີ້ ເອົາ ມາເບິ່ງເຄື່ອງເຮົາດູ ມື້ນີ້ມັນຫຼາຍປານໃດ. ໂອ້ ເອົາໄປໄຫວບໍ່ເນາະ ຂ້ອຍມື້ນີ້ເນາະ. ໃສ່ນີ້ໝົດແລ້ວຫວາ? ແມ່ນໆ ໃສ່ໄປແລ້ວ. ລືມເອົາຖົງຊີ້ນ ຖົງຊີ້ນ. 370,000 ທຸກຄົນເອີຍ. ເອົາ ຈົບມື້ນີ້ ຂອບໃຈ. ພົບກັນໃໝ່ໃນອີກສີ່ຫ້າມື້.